ເອົາ ສະບາຍດີ ສະບາຍດີ ສະບາຍດີພີ່ນ້ອງຜູ້ທີ່ຢູ່ໃກ້ຢູ່ໄກທັງຫຼາຍ ຫຼືວ່າຜູ້ທີ່ເຂົ້າມາເບິ່ງພາບບັນຍາກາດຂອງຂ້າພະເຈົ້າໃນມື້ນີ້ເນາະ ກະຖືວ່າເຊັ່ນເຄີຍ ມື້ນີ້ອັບເດດນຳພາພີ່ນຳພານ້ອງມາເບິ່ງສະພາບບັນຍາກາດຢູ່ສວນຂອງຂ້າພະເຈົ້າຄືເກົ່າ ວັນທີ 17 ເດືອນ 12 2024. ບັນຍາກາດຍາມເຊົ້າໆ ກໍຄືບັນຍາກາດຍາມໜາວ ຫຼັງຈາກກິນກາເຟຢູ່ສະຖານທີ່ສວນຫ້ວຍຕົມຊົມວິວຂອງອ້າຍບ່າວເພັດ. ຖືວ່າປັດຈຸບັນນີ້ເມກໝອກ ຫຼືວ່າກຳລັງບົດບັງ ກຳລັງຂຶ້ນ ແຜ່ກະຈາຍໄປໃນທົ່ວບໍລິເວນສວນຂອງອ້າຍບ່າວເພັດ ກໍເລີຍຈັບພາບບັນຍາກາດງາມໆ ມາຝາກພີ່ຝາກນ້ອງ ຢ້ຽມຢາມຖາມຂ່າວ ກໍຄືຢູ່ໃນສະຖານທີ່ທ້ອງຖິ່ນຂອງພວກທ່ານເປັນຄືແນວໃດນັ້ນ ກະພະຍາຍາມອັບເດດຖ່າຍໃຫ້ກັນເບິ່ງແດ່ເນາະ ສຳລັບຊີວິດຈິດໃຈ ຫຼືວ່າສະຖານທີ່ຂອງສວນອ້າຍບ່າວເພັດ ກະຖືວ່າມື້ນີ້ບັນຍາກາດດີໆ ຄຽງຄູ່ກັບໝອກ ຄຽງຄູ່ກັບສາຍລົມ. ສິ່ງດັ່ງກ່າວນີ້ແມ່ນທຳມະຊາດສ້າງຂຶ້ນມາ ຢູ່ໃນບົນບັນຍາກາດສວນຂອງອ້າຍບ່າວເພັດ ເຊິ່ງເຮັດໃຫ້ຈິດໃຈຂອງຄົນເຮົາທີ່ຢູ່ໃກ້ຊິດ ມີຄວາມເບີກບານມ່ວນຊື່ນ ຖືກໃຈສຳລັບມວນມະນຸດເຮົາທີ່ໄດ້ຢູ່ໃກ້ຊິດຕິດແທດກັບທຳມະຊາດ. ບັນຍາກາດຍາມເຊົ້າໆ ບາງທ່ານອາດຈະຢູ່ໃນສະພາບແວດລ້ອມທີ່ແຕກຕ່າງກັນໄປ. ສຳລັບອ້າຍບ່າວເພັດແລ້ວ ກໍຄືວ່າຢູ່ໃນບັນຍາກາດແບບເປັນທຳມະຊາດ ທຳມະຊາດ. ມື້ນີ້ກະງາມ ບັນດາທ່ານເນາະ ງາມ ງາມ ງາມເຊັ່ນເຄີຍ ຫຼັງຈາກກິນກາເຟໃກ້ຈະສິ້ນສຸດ ກະເລີຍເອົາບັນຍາກາດມາຝາກ. ກະມື້ຄືນນີ້ກະນອນກະ ໂອ້ຍ ເຢັນສະບາຍ ສ່ຳກັບເປີດແອເນາະ ສ່ຳກັບເປີດແອສອງໜ່ວຍ. ແຕ່ວ່າແອໃນທີ່ນີ້ແມ່ນແອທຳມະຊາດ ແຕ່ວ່າແອທີ່ຄົນເຮົາສ້າງເອງຫັ້ນ ຖືວ່າບໍ່ສູ້ແອທຳມະຊາດ ບັນດາທ່ານນະ. ສະນັ້ນແລ້ວ ບັນດາທ່ານ ຖ້າມີເວລາກະຢາກໃຫ້ລົງໄປສຳຜັດ ຫຼືວ່າໃກ້ຊິດຕິດແທດກັບທຳມະຊາດ ບັນຍາກາດຂອງເຂດທ້ອງຖິ່ນ ຫຼືວ່າຂອບເຂດພູມສັນຖານຂອງທ່ານໃຫ້ໄດ້ເນາະ ອາດຊິເຮັດໃຫ້ຈິດໃຈຂອງເຮົາເບີກບານມ່ວນຊື່ນ. ຖືວ່າຕໍ່ຊີວິດເຮົາກໍວ່າແມ່ນ ຢູ່ໃນທຳມະຊາດມັນມີຫຼາຍແນວ ຊິມີຕົ້ນໄມ້ໃບຫຍ້າ ພືດພັນທັນຍາຫານ ໂດຍລວມພາບເນາະ. ນອກຈາກນັ້ນກໍມີສັດສາວາສິ່ງ ສຽງນົກໜູປູຈີຮ້ອງ ດັງກ້ອງກາງວານໃຫ້ເຮົາຟັງ. ອັນນີ້ເປັນສັນຍະລັກອັນໜຶ່ງ ເປັນເອກະລັກອັນໜຶ່ງທີ່ບົ່ງບອກເຖິງວ່າ ທຳມະຊາດຕ້ອງຄຽງຄູ່ກັບມະນຸດເຮົາ. ບາງທ່ານກໍຖືວ່າເຮັດວຽກເຮັດງານ ສູ້ວຽກສູ້ງານ ສັບສົນໃນຊີວິດຄອບຄົວ ຫຼືວ່າສັບສົນຢູ່ໃນສັງຄົມ ກໍລອງໆເບິ່ງເນາະ ລອງໆເບິ່ງ ໄປສຳຜັດ ໄປກາງເຕັນ ຫຼືວ່າໄປນອນຮົ້ວນອນສວນ ນອນໄຮ່ນອນນາຂອງທ່ານ ຈະເຮັດໃຫ້ແນວຄິດຂອງທ່ານຖືກທຳມະຊາດບຳບັດລົງບໍ່ໄດ້ຫຼາຍກະໜ້ອຍເນາະ. ອັນນີ້ສຳລັບອ້າຍບ່າວເພັດຢາກຝາກໃຫ້ເຫັນຈຸດນີ້ ເພື່ອໃຫ້ພີ່ນ້ອງເຮົາມີຊີວິດຊີວາທີ່ແຈ່ມໃສ. ຢ່າສູ່ໄປຊີຣຽສກັບສະພາບແວດລ້ອມ ໃນສັງຄົມທີ່ມາກົດດັນເຮົາກໍແລ້ວກັນເນາະ, ດ້ວຍຄວາມຮັກຄວາມແພງຈາກຈິດໃຈຂອງອ້າຍບ່າວເພັດ, ຄົນທີ່ມັກຮັກການກະເສດ, ທີ່ມັກຮັກການຢູ່ກັບທຳມະຊາດ. ສະນັ້ນ ອ້າຍບ່າວເພັດກໍເລີຍເລືອກສະຖານທີ່ແຫ່ງນີ້ ເປັນບ່ອນເພິ່ງພິງໃນຍາມງ່ວມເຫງົາ, ເປັນບ່ອນອາໄສ ຜະລິດເປັນແຫຼ່ງອາຫານ ປູກຝັງ ແລ້ວກໍລ້ຽງສັດ. ອັນນີ້ເປັນແນວຄິດຂອງຄົນທີ່ມັກຮັກການກະເສດ, ຂອງຄົນທີ່ມັກຢູ່ກັບທຳມະຊາດເນາະ. ສະນັ້ນແລ້ວ ບັນດາທ່ານ ຄົນທີ່ຢາກຢູ່ກັບທຳມະຊາດ ກັບຄົນທີ່ຢູ່ໃນສັງຄົມ ພົວພັນສັງຄົມ ກໍຖືວ່າແນວຄິດຈິດໃຈແຕກຕ່າງກັນໄປເນາະ. ສະນັ້ນແລ້ວ ຄົນເຮົາ ສ່ຳໃດສ່ຳໜຶ່ງ ເຖິງຈຸດໃດຈຸດໜຶ່ງເນາະ ກໍແນ່ນອນອາດຈະເຖິງຈຸດອີ່ມໂຕ ບໍ່ຢາກວຸ່ນຢາກວາຍຢູ່ໃນສັງຄົມ ຢາກແຍກຕົວເອງອອກມາຢູ່ໃນກັບທຳມະຊາດ ຫຼືວ່າຢູ່ກັບຄອບກັບຄົວເປັນການສ່ວນຕົວ ເອກະລາດຂອງເຮົາເອງ. ອັນນີ້ແມ່ນສັນຊາດຕະຍານຂອງມວນມະນຸດເນາະ ທີ່ເຄີຍໄດ້ດຳລົງຊີວິດໃນຜ່ານມາ ບໍ່ວ່າທາງໃດກໍແລ້ວແຕ່ເນາະ ບັນດາທ່ານ. ສະນັ້ນແລ້ວ ກະວິດີໂອນີ້ກະແມ່ນຈະຢາກໃຫ້ບັນດາທ່ານຍົກໃຫ້ເຫັນເນາະ ທຳມະຊາດເປັນສິ່ງບຳບັດຈິດໃຈ, ທຳມະຊາດມີຄວາມຈຳເປັນ ແລະ ກະສຳຄັນທີ່ສຸດໃນການດຳລົງຊີວິດຂອງມວນມະນຸດເຮົາ ກໍຄືຂອງເຮົາເອງ. ຊີວິດຂອງເຮົາເປັນການທີ່ເຮົາກຳນົດ ແລະ ກະເລືອກເອງເນາະ ບັນດາທ່ານ. ອັນໃດມີຄວາມສຸກ, ອັນໃດເຮົາມັກອັນໃດ ກະພະຍາຍາມຄົ້ນຫາອັນນັ້ນ ແລ້ວກໍຄ່ອຍເຮັດ ຄ່ອຍສ້າງ ຄ່ອຍຍ່າງ ຄ່ອຍໄປເນາະ. ສຳຄັນສຸດ ມື້ໃດມື້ໜຶ່ງ ເຖິງວ່າເຮົາບໍ່ໄດ້ຫຼາຍ ເຖິງຈະບໍ່ລວຍ ຈະຕ້ອງໄດ້ໜ້ອຍ ແລ້ວກໍມີຄວາມສຸກໃນໂຕຂອງມັນ ກໍຄືເຮົາ. ອັນນີ້ແມ່ນການພົວພັນກັບທຳມະຊາດເນາະ. ຢາກໃຫ້ບັນດາທ່ານໄປລອງສຳຜັດ ລອງໃກ້ຊິດ ລອງຢູ່ກັບທຳມະຊາດ ລອງເບິ່ງຈຸດໃດຈຸດໜຶ່ງຂອງເຂດທ້ອງຖິ່ນຂອງພວກທ່ານ, ທ່ານຈະຮູ້ ແລະ ສາມາດເຂົ້າໃຈໄດ້. ສຳລັບແນວຄວາມຄິດຂອງອ້າຍບ່າວເພັດຄືແນວນັ້ນເນາະ ບັນດາທ່ານ. ເອົາ ຈັ່ງໃດກໍແລ້ວແຕ່ບັນດາທ່ານ ພະຍາຍາມຮັກສາສຸຂະພາບກັນແດ່ເນາະ ຫຼືວ່າບັນດາທ່ານມີພາບບັນຍາກາດງາມໆ ຢູ່ໃນຂອບເຂດທ້ອງຖິ່ນຂອງພວກທ່ານ ກໍພະຍາຍາມອັບເດດໃຫ້ກັນເບິ່ງ ແລ້ວກະໃຫ້ກຳລັງໃຈກັນເນາະ ໃຫ້ກຳລັງໃຈກັນ ແລກປ່ຽນ ແຊປະສົບການດີໆ ຈະເປັນທາງໃດນັ້ນກໍແລ້ວແຕ່ເນາະ ບັນດາທ່ານຍົກຂຶ້ນມາໃຫ້ພີ່ນ້ອງເພື່ອນເຟສເຮົາຮັບເບິ່ງ ຮັບຊົມນຳກັນ ເພື່ອເປັນກຳລັງໃຈຊຸກຍູ້ໃນການສູ້ວຽກສູ້ງານ ໃນການດຳລົງຊີວິດຂອງພວກເຮົາແຕ່ລະວັນ ແຕ່ລະວັນເນາະ ບັນດາທ່ານເນາະ. ມື້ນີ້ອ້າຍບ່າວເພັດກະຂໍນຳສະເໜີໃຫ້ບັນດາທ່ານ ບັນດາ FC ຜູ້ທີ່ເຂົ້າຕິດຕາມຮັບເບິ່ງຮັບຊົມເນາະ ຂໍຂອບອົກຂອບໃຈອີກເທື່ອໜຶ່ງເນາະ ທີ່ເຂົ້າມາເບິ່ງຄລິບຂອງອ້າຍບ່າວເພັດ ຄົນມັກຮັກການກະເສດເນາະ ຄົນທີ່ມັກຮັກກັບທຳມະຊາດ ເປັນກຳລັງໃຈໃຫ້ພີ່ໃຫ້ນ້ອງທຸກໆທ່ານ. ຂໍໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງເນາະ ບັນດາທ່ານ. ເຂັ້ມແຂງແລ້ວ ຍາມມື້ແລງກິນເບຍໃຫ້ໄດ້ຄືເກົ່າເດີ ບັນດາທ່ານເດີ. ສຳລັບມື້ນີ້ອ້າຍບ່າວເພັດອຳລາພາຈາກກັບພາບບັນຍາກາດງາມໆ ໄປສາກ່ອນ. ສຳລັບມື້ນີ້ ສະ ບາຍດີ.